ສາວຫຼ້າ ອັນນັ້ນເພິ່ນເຮັດຫຍັງເນາະທາງນັ້ນນີ້? ໂອ້ ພີ່ນ້ອງເອີຍ ເດັດຜັກອົບອວນ ພີ່ນ້ອງເອີຍ. ໄປຫາຢູ່ຕາມປາຍນານີ້ບໍ່ນ້ອງ? ແມ່ນ. ໄດ້ຫຼາຍເຕີບເດ້ພີ່ນ້ອງເອີຍ. ພໍໄດ້ກິນແລງເນາະ ແກງໃສ່ປາກົດນີ້ແຊບໄດ໋. ຕົກກ້າມື້ນີ້ພີ່ນ້ອງເອີຍ ມາ ອັນນີ້ມາໄຮ່ມານາ ກະໄດ້ຜັກໄດ້ຫຍ້າມາກິນແລງນຳພີ່ນ້ອງເອີຍ. ເມື່ອກ່ອນພີ່ນ້ອງເອີຍ ກະພໍ່ນ້ອງເພິ່ນຢູ່ຖຽງນາພີ່ນ້ອງເອີຍ ກະມາຕົກກ້າມາຫວ່ານກ້າມື້ນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ມື້ນີ້ນ້ອຍບ່າວລາວໃຕ້ກໍໄດ້ເມືອນາພີ່ນ້ອງເອີຍ ເມືອຢາມພໍ່ຢາມແມ່ພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ຂີ່ຂ້າມໄດ້ບໍ່ແນວນີ້ພີ່ນ້ອງເອີຍ? ໂອ້ ພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍຊິໄດ້ມາຢາມພໍ່ຢາມແມ່ພີ່ນ້ອງເອີຍ ພາສາວຫຼ້າເພິ່ນມາຢາມແມ່ຍ່າພີ່ນ້ອງເອີຍ. ເພິ່ນມາທາງຫຼັງພີ່ນ້ອງເອີຍ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມາຊື່ໆພີ່ນ້ອງເອີຍ ກະມາເບິ່ງໝູ ລູກໝູນຳພໍ່ນຳແມ່ພີ່ນ້ອງເອີຍ. ກະສີ່ຫ້າມື້ກໍໄດ້ມາເທື່ອໜຶ່ງພີ່ນ້ອງເອີຍ ກະມາຢ້ຽມຢາມຖາມຂ່າວພີ່ນ້ອງເອີຍ. ມື້ໃດວ່າງເຮົາກໍໄດ້ມາພີ່ນ້ອງເອີຍ. ກະນຳໄຮ່ນຳນາເຕັມເບິດເລີຍພີ່ນ້ອງເອີຍ ຊ່ວງນີ້ໃນຊ່ວງຍາມລະດູຝົນພີ່ນ້ອງເອີຍ. ມື້ນີ້ກະຝົນຕົກໝົດມື້ພີ່ນ້ອງເອີຍ ກຳລັງເຊົາຕອນ 1 ໂມງພີ່ນ້ອງເອີຍ. ກະຕອນນີ້ກະຍັງຝົນຝອຍຢູ່ທ່ານຜູ້ຊົມເອີຍ ແຕ່ວ່າບໍ່ຮູ້ວ່າມັນຊິຕໍ່ຫຼືບໍ່ພີ່ນ້ອງເອີຍ. ກະມາຕິດຕາມຮັບຊົມນຳກັນພີ່ນ້ອງເອີຍ. ກະຄືເຫັນພີ່ນ້ອງເອີຍ ສະພາບທົ່ງໄຮ່ທົ່ງນາພີ່ນ້ອງເອີຍ ນ້ຳໃນເຕັມຄັນໄຮ່ຄັນນາພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງເອີຍ ຈົນລົ້ນພີ່ນ້ອງ. ພາບບັນຍາກາດຕາມທົ່ງໄຮ່ທົ່ງນາທ່ານຜູ້ຊົມເອີຍ ກະຖືວ່າດີພໍສົມຄວນໄດ໋ທ່ານຜູ້ຊົມເອີຍ. ຫາຈັ່ງໄດ້ບໍ່? ແມງຕັບເຕົ່າຈັບໄດ້ ຍັງໂດນເນາະພີ່ນ້ອງເອີຍ. ສາວຫຼ້າເພິ່ນຊິຈັບແມງຕັບເຕົ່າເດ້ພີ່ນ້ອງເອີຍ. ກະຊິໄດ້ມາຍ່າງຂົວໃໝ່ພີ່ນ້ອງເອີຍ ສະພານໃໝ່ທີ່ເຂົາສ້າງຂຶ້ນມາລະທ່ານຜູ້ຊົມເອີຍ. ນ້ອຍບ່າວລາວໃຕ້ຊິພາສາວຫຼ້າຍ່າງໃໝ່ ເອີຍ ຍ່າງມາ ມາລອງຍ່າງສະພານທີ່ໄດ້ສ້າງໃໝ່ ຫາກະສຳເລັດທິດທີ່ແລ້ວນີ້ແຫຼະທ່ານຜູ້ຊົມເອີຍ. ມື້ນີ້ກະຊິໄດ້ມາຍ່າງເບິ່ງ ມາເບິ່ງພີ່ນ້ອງເອີຍ ບໍ່ຮູ້ວ່າຊິເປັນຈັ່ງໃດ ກະມາລຸ້ນເບິ່ງລຸ້ນຊົມນຳກັນພີ່ນ້ອງເອີຍ. ວ່ານ້ຳມັນຊິຈົມນ້ຳແລ້ວຫຼືບໍ່ພີ່ນ້ອງເອີຍ ມັນຊິຫຼຸບນ້ຳແລ້ວຫຼືບໍ່ພີ່ນ້ອງເອີຍ. ໄປກັນເລີຍພີ່ນ້ອງ. ນີ້ພີ່ນ້ອງເອີຍ ສາວຫຼ້າເພິ່ນຍ່າງໄປກ່ອນເດີທ່ານຜູ້ຊົມເອີຍ. ນີ້ແຫຼະສະພານໃໝ່ພີ່ນ້ອງເອີຍ ສະພານທີ່ໄດ້ສ້າງຂຶ້ນມາໃໝ່ ກະຍັງບໍ່ແລ້ວເສັດສົມບູນເດີພີ່ນ້ອງເອີຍ. ເບິ່ງ ກະຊິແມ່ນມີແຕ່ຄົນຍ່າງໄດ້ພີ່ນ້ອງເອີຍ. ໂອ້ ຈັກຄ່ອຍໄປກະຄືຊິໄດ້ແຫຼະ. ນີ້ ເກືອບ ອັນນີ້ລະກຳລັງຈຸພື້ນພີ່ນ້ອງເອີຍ. ໂອ້ ໂອ້ ມື່ນພີ່ນ້ອງເອີຍ. ໂອເຄ ສາວຫຼ້າເພິ່ນ ເຮົາມາມັນຊິບໍ່ຫຼຸບບໍ່? ໂອ້ຍ ຈຸພື້ນຂົວແຫຼະທ່ານຜູ້ຊົມເອີຍ. ກະຄັກພໍສົມຄວນເດ້ພີ່ນ້ອງເອີຍ. ບໍ່ວ່າຕິ ບາດຂາກັບນີ້ມັນຊິຖ້ວມເຕັມ ມັນຊິລົ້ນຕາພັງທ່ານຜູ້ຊົມເອີຍ. ກະຄຶດຢ້ານເດ້ພີ່ນ້ອງເອີຍ ເພາະວ່າສາວຫຼ້າເພິ່ນລອຍນ້ຳບໍ່ເປັນເດ້ພີ່ນ້ອງເອີຍ. ມາຊື່ໆ ພີ່ນ້ອງເອີຍ ມາແຕ່ໂຕ ມື້ນີ້ບໍ່ໄດ້ຖືຫຍັງ ບໍ່ໄດ້ຖືຂອງຝາກຂອງຕ້ອນໃຫ້ພໍ່ໃຫ້ແມ່ພີ່ນ້ອງເອີຍ ບໍ່ມີຫຍັງໃຫ້ທ່ານຜູ້ຊົມເອີຍ ກໍມາແຕ່ໂຕຊື່ໆ ທ່ານຜູ້ຊົມເອີຍ. ພີ້ແຫຼະ ພີ່ນ້ອງເອີຍ ທາງນີ້ເຂົາເຈົ້າກຳລັງຕົກກ້າ ຫຼືວ່າກຳລັງຫວ່ານກ້າ ທ່ານຜູ້ຊົມເອີຍ. ຄ່ອຍລົ້ມເດີ ຍ່າງບໍ່ດີ ພະລາດລົ້ມນີ້ໃຫ້ FC ໄດ້ຫົວຂວັນນີ້ ພໍດີແຫຼະ. ພີ່ນ້ອງເອີຍ ທາງນັ້ນມື້ນີ້ກຳລັງຫວ່ານກ້າ ຫຼືວ່າກຳລັງຕົກກ້າ ທ່ານຜູ້ຊົມເອີຍ. ມື້ນີ້ເປັນມື້ດີເດ້ພີ່ນ້ອງເອີຍ ຄັນວ່າບໍ່ຢ້ານລົ້ມຫັ້ນນະ ປົດເກີບອອກເດີ ຍ່າງຕາມທົ່ງນ້ຳແຫຼະ. ຕາມມາສັ່ງ ເຂົາບໍ່ໃຫ້ຍ່າງເດ້. ໂອ້ ບຣາອິນເດ້ ແນ່ ເດົາດາກເຫຼືອເຟືອເດ້ ສະບາຍ ເດົາໂປ້ມ ສະບາຍ. ສະບາຍ ບໍ່ເປືອງນ້ຳມັນໂປ້ມນ້ຳມື້ນີ້. ສາວຫຼ້າ ອັນນັ້ນເພິ່ນເຮັດຫຍັງນໍທາງນັ້ນນີ້? ໂອ້ຍ ເດັດຜັກອຸບົນໃຫ້ອ້າຍເບິ່ງແດ່ເດີ. ໂອ້ ພີ່ນ້ອງເອີຍ ເດັດຜັກອຸບົນພີ່ນ້ອງເອີຍ. ໄປຫາຢູ່ຕາມປາຍນານີ້ບໍ່ນ້ອງ? ໄດ້ຫຼາຍເຕີບເດ້ພີ່ນ້ອງເອີຍ. ພໍໄດ້ກິນແລງເນາະ ແກງໃສ່ປາກົດນີ້ແຊບໄດ໋. ຕົກກ້າມື້ນີ້ພີ່ນ້ອງເອີຍ ມາ ອັນນີ້ມາໄຮ່ມານາ ກະໄດ້ຜັກໄດ້ຫຍ້າມາກິນແລງນຳພີ່ນ້ອງເອີຍ. ຂອບໃຈເດີນ້ອງເດີ. ເມືອກ່ອນພີ່ນ້ອງເອີຍ ກະພໍ່ນ້ອງເພິ່ນຢູ່ຖຽງນາພີ່ນ້ອງເອີຍ ກະມາຕົກກ້າມາຫວ່ານກ້າມື້ນີ້ພີ່ນ້ອງເອີຍ. ສຳບາຍເດ້ ມີເດ້ ອີເດົາໂປ້ມດາກອິນນີ້. ສຳບາຍປີນີ້ ເຫຼືອເຟືອດາກ. ພີ່ນ້ອງເອີຍ ນ້ຳເຕັມທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍ. ມື້ນີ້ຝົນຕົກໝົດມື້ເດ້ທ່ານຜູ້ຊົມເອີຍ ເຮັດໃຫ້ນ້ຳໃນເຕັມທົ່ງໄຮ່ທົ່ງນາເລີຍທ່ານຜູ້ຊົມເອີຍ. ພີ່ນ້ອງເອີຍ ພຸ້ນແຫຼະ ທາງພຸ້ນແຫຼະພີ່ນ້ອງເອີຍ ກະເປັນຄອບຄົວອັນນັ້ນ ຂອງພໍ່ແມ່ນ້ອຍບ່າວລາວໃຕ້ພີ່ນ້ອງເອີຍ. ເຂົາບໍ່ໃຫ້ຍ່າງ ຍັງຊິເພື່ອນຍ່າງເນາະ ສາວຫຼ້າເອີຍ. ເຫັນບໍ່ ເຂົາໝາຍໄວ້ວ່າບໍ່ໃຫ້ຍ່າງ ໃຫ້ຍ່າງໄປຕາມນີ້. ເອົາ ເຂົາກະຕັນໄວ້ ແຕ່ວ່ານີ້ແນວນີ້ນີ້ ເບິ່ງນີ້ ຜືນກົດເດີ ສາວຫຼ້າ ນີ້ພີ່ນ້ອງເອີຍ. ສາວຫຼ້າຜືນກົດພີ່ນ້ອງເອີຍ. ສາເຫດທີ່ເຂົາເອົານ້ຳມາກັ້ນໄວ້ຢູ່ຄັນນາພີ່ນ້ອງເອີຍ ເພາະວ່າເຂົາເຈົ້າຕານໃໝ່ໆ ພີ່ນ້ອງເອີຍ ມັນກະຍັງບໍ່ທັນແຫ້ງທ່ານຜູ້ຊົມເອີຍ. ເຂົາເຈົ້າບໍ່ໃຫ້ຍ່າງ ຖ້າວ່າມັນແຫ້ງແລ້ວກະມັນຍ່າງໄດ້ສະບາຍທ່ານຜູ້ຊົມເອີຍ. ກະເພາະບໍ່ຕິໃຜດອກພີ່ນ້ອງເອີຍ. ຄັນນາເຮົາປານໃໝ່ໆ ພີ່ນ້ອງເອີຍ ຖ້າເຮົາຢຽບມັນກະບໍ່ເປັນໄດ໋ທ່ານຜູ້ຊົມເອີຍ ມັນກະເປື້ອນ ມັນກະສ່ຳບໍ່ໄດ້ປານຄືເກົ່າພີ່ນ້ອງເອີຍ. ດັ່ງນັ້ນເຂົາເຈົ້າຈຶ່ງອັນນັ້ນ ເອົາໄມ້ເອົານ້ຳກັ້ນໄວ້ທ່ານຜູ້ຊົມເອີຍ ເພື່ອໃຫ້ມັນແຫ້ງກ່ອນ ແລ້ວເຮົາຈຶ່ງໃຫ້ເຮົາຄ່ອຍຍ່າງທ່ານຜູ້ຊົມເອີຍ. ກະບໍ່ແມ່ນວ່າເຮົາຜູ້ໜຶ່ງຜູ້ດຽວເດ້ພີ່ນ້ອງເອີຍ ຍ່າງເມືອໄຮ່ເມືອນາພີ່ນ້ອງເອີຍ ກະຫຼາຍຄູ່ຫຼາຍຄົນ ຫຼາຍຄອບຫຼາຍຄົວລະທ່ານຜູ້ຊົມເອີຍ ເມືອໄຮ່ເມືອນາທ່ານຜູ້ຊົມ. ພີ້ແຫຼະ ພາບບັນຍາກາດຍາມແລງພີ່ນ້ອງເອີຍ ຕອນນີ້ກະຊິໄດ້ 3 ໂມງແລ້ວທ່ານຜູ້ຊົມເອີຍ. ກະຝູງງົວຄວາຍເຂົາເຈົ້າກະບໍ່ໄດ້ປະຢູ່ໄຮ່ຢູ່ນາເດ້ພີ່ນ້ອງເອີຍ. ຊ່ວງນີ້ເຂົາເຈົ້າກໍຢ້ານອັນນັ້ນ ຟ້າຢ້ານຝົນເດ້ພີ່ນ້ອງເອີຍ ຢ້ານນ້ຳຖ້ວມຄືມື້ທີ່ຜ່ານມາພີ່ນ້ອງເອີຍ. ມື້ຫຼັງນີ້ເຂົາເຈົ້າກໍວ່ານ້ຳຖ້ວມ ເຂົາເຈົ້າກໍວ່ານ້ຳຖ້ວມໄຮ່ຖ້ວມນາເບິດພີ່ນ້ອງເອີຍ. ເປັນຕາສະອອນພຸ້ນ ນ້ຳໄຮ່ນ້ຳນາປີນີ້ຫຼາຍພີ່ນ້ອງເອີຍ. ພີ່ນ້ອງ ກະຈັ່ງໃດກະມາເບິ່ງວ່າພໍ່ ມາຖາມຄຸນພໍ່ຄຸນແມ່ເພິ່ນໄດ້ຫວ່ານກ້າ ຫຼືວ່າຕົກກ້າແລ້ວຫຼືຍັງພີ່ນ້ອງ. ທາງນີ້ຂອງອາ ແລ້ວກະຂອງແມ່ໃຫຍ່ເພິ່ນກະໄດ້ຫວ່ານຕົກກ້າຮຽບຮ້ອຍທ່ານຜູ້ຊົມເອີຍ ແຕ່ວ່າຍັງບໍ່ທັນຄົບເທື່ອພີ່ນ້ອງ. ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ທາງນັ້ນພີ່ນ້ອງ ຂອງອາເພິ່ນກໍໄດ້ ນ້ຳຕາກ້າມັນຫຼາຍໂພດພີ່ນ້ອງເອີຍ ກະເປັ່ງບໍ່ອອກເດ້ພີ່ນ້ອງເອີຍ ເນື່ອງຈາກວ່າຝົນຕົກທ່ານຜູ້ຊົມເອີຍ ກະເອົາຄູຈັ່ງຊີ້ແຫຼະ ສະອອກພຸ້ນນະທ່ານຜູ້ຊົມເອີຍ ພຸ້ນ. ໃກ້ຊິຮອດເຮືອນ ໂອ້ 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 ໂອ້ຍ ເກືອບເຕະລົ້ມພີ່ນ້ອງ. ທາງນັ້ນຄົນແມ່ ອໍ ໜ້າດັບຈະ ພີ່ນ້ອງເອີຍ ຕອນນີ້ນ້ອຍບ່າວລາວໃຕ້ໄດ້ຮອດເຮືອນຂອງຄຸນພໍ່ຄຸນແມ່ແລ້ວທ່ານຜູ້ຊົມ. ນີ້ ພີ່ນ້ອງເອີຍ ອັນນີ້ຈະເປັນຄຸນແມ່ຂອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ທາງນັ້ນພໍ່ເພິ່ນຫວ່ານຄັນໄຮ່ຄັນນາທ່ານຜູ້ຊົມເອີຍ. ພຸ້ນ ທາງເທິງນ້ອງສາວ ອັນນີ້ກໍນ້ອງຊາຍ ສາວ ພີ່ນ້ອງເອີຍ ມາເບິ່ງລູກໝູພີ່ນ້ອງເອີຍ. ນີ້ແຫຼະ ລູກໝູກໍຍັງເຫຼືອບໍ່ຫຼາຍໂຕເລີຍພີ່ນ້ອງເອີຍ ບໍ່ຮູ້ວ່າຊິລອດຫຼືບໍ່ທ່ານຜູ້ຊົມເອີຍ. ເຫຼືອແຕ່ເຈັດໂຕພີ່ນ້ອງ ມີແຕ່ໂຕນ້ອຍໆ. ນີ້ແຫຼະ ພີ່ນ້ອງເອີຍ ເຫຼືອແຕ່ເຈັດໂຕພີ່ນ້ອງເອີຍ. ທຳອິດໝູ ລູກໝູອັນນັ້ນເກົ້າໂຕທ່ານຜູ້ຊົມເອີຍ ເຫຼືອແຕ່ເຈັດໂຕທ່ານຜູ້ຊົມເອີຍ.